ເຈົ້າ ສະບາຍດີ, ຂ້ອຍຊື່ວ່າ ວອນສະຫວັນ ລິດແກ້ວປະເສີດເນາະ. ມື້ນີ້ຈະມາແນະນຳໃນເກມສ້າງພາບ ຫຼືວ່າເກມຈິນຕະນາການ. ເກມນີ້ສາມາດຫຼິ້ນໄດ້ທຸກໆຄົນເນາະ ເພື່ອໃຫ້ມີການສື່ສານ ແລະ ມີຄວາມສາມັກຄີຢູ່ໃນທີມ ແລະ ຝຶກທັກສະໃນຕົວເອງໄປເລີຍ. ເກມຕົວນີ້ຈະໃຊ້ປະມານ 4 ຫຼື 5 ນາທີ. ກ່ອນອື່ນໝົດ ພວກເຮົາຈະໃຫ້ຄູຝຶກແບ່ງກຸ່ມໜຶ່ງປະມານຫ້າ ຫຼື ຫົກຄົນເນາະ ເພື່ອໃຫ້ເຮັດກິດຈະກຳຕົວນີ້ເນາະ. ຜູ້ນຳພາຕ້ອງໃຫ້ຫົວຂໍ້ແຕ່ລະກຸ່ມຈະເຮັດຫຍັງ. ຕົວຢ່າງມີສາມກຸ່ມເນາະ, ກຸ່ມທີໜຶ່ງໃຫ້ເຮັດຄົນຂີ່ລົດຈັກ, ກຸ່ມທີສອງໃຫ້ເຮັດໝວກ, ຄົນໃສ່ໝວກ, ສາມ ໃຫ້ເຮັດຮູບຄົນຂີ່ແຮ້. ແຕ່ລະຄົນຈະຕ້ອງໄດ້ໄປຄິດສ້າງສັນວ່າເຮົາຈະຈິນຕະນາການຈັ່ງໃດ ວ່າເຮົາຈະເຮັດໄດ້ຈັ່ງໃດ. ສ່ວນຄຳຕອບຂອງແຕ່ລະກຸ່ມນັ້ນ ເຮົາບໍ່ໃຫ້ກຸ່ມອື່ນຮູ້ຈັກ, ໂດຍເຮົາໃຫ້ຊ້ອຍໄປແລ້ວ ແລະ ໃຫ້ເຂົາມາເຮັດທ່າທີວ່າເຂົາເຮັດຮູບຫຍັງອອກມາເນາະ. ຫຼັງຈາກນັ້ນໃຫ້ຄູ່ຮ່ວມງານນັ້ນບອກວ່າເຂົາເຮັດຮູບຫຍັງເນາະ. ຫຼັງຈາກນັ້ນເຂົາກໍຈະສະເຫຼີຍວ່າຮູບຫຍັງ, ເຂົາເຮັດຮູບຫຍັງອອກມາ ແລະ ເຂົາກໍເປັນສ່ວນໃດຂອງຮູບ. ເຈົ້າຊິເຮັດຮູບຈັ່ງໃດກໍໄດ້ ເພື່ອໃຫ້ຮູບຂອງເຈົ້ານະຈະອອກເປັນຄ້າຍຄືທີ່ສຸດ. ອັນນີ້ໃຊ້ຈິນຕະນາການຂອງເຈົ້າວ່າ ເອົາແວ່ນຕາ ເຂົາເປັນ ຍົກແຂນຂຶ້ນ ເຂົາເປັນຫົວເທົ້າ ເປັນລົດ ນັ້ນແຫຼະທີ່ເຈົ້າຕ້ອງມີເທົ່ານັ້ນ ໄດ້ບໍ່ ໄດ້ ຜ່ານບໍ່ນີ້ນະ ຜ່ານແລ້ວ ເວລາ ເຫຼືອ 1 ນາທີ. ລຸກຂຶ້ນ ກະຈົກໜ້າ ກະຈົກໜ້າ ອັນນີ້ແມ່ນແນວຮັດຄາງ ຮັດຄາງ ແນວຮັດຄາງເດ້ ກະຈົກໜ້າໂຄດນ້ອຍ ອໍ ໝວກກັນນັອກ ອັນນີ້ເປັນກະຈົກ ເອົາມີວາງໄວ້ນີ້ເນາະ. ກົດໄວ້ ຕ້ອງເປັນຄົນໄວ້ ຄົນໜຶ່ງຍົກແຂນ ໂຕເຄື່ອງ ຍົກກໍໄດ້ ແຕ່ວ່າບໍ່ເປັນກະຈົກ ເອົາມືໃສ່ນຳ ເປັນຊິແນ່ ຂໍຊ່ວຍອະທິບາຍແດ່ ໃຜເປັນຫຍັງແດ່? ອັນນີ້ແຫຼະ ຂົນ ອັນນີ້ຂົນ ອັນນີ້ເປັນຂົນ ອັນນີ້ຈະເປັນ ກ້ອງຂີ້ແຮ່ ອັນນີ້ເປັນຂົນເນາະ ແລ້ວເວລາເຮົາຍົກແຂນຂຶ້ນກະຂີ້ແຮ່ກໍຈະໂຊ ເຈົ້າກໍບິນໄດ້ຢູ່ເດີ ດຽວ ເຈົ້າ ຫຼັງຈາກເລີກເກມແລ້ວເນາະ ເຮົາໄດ້ມານັ່ງຕີເປັນວົງ ແລະ ກໍຖາມຄວາມຮູ້ສຶກຄົນທີ່ເຮັດຢູ່ໃນທີມຫັ້ນວ່າເປັນຈັ່ງໃດ ມີສ່ວນຮ່ວມຫຍັງຫຼາຍບໍ່ໃນໝູ່ຄູ່ ແລ້ວຮູບໂຕນັ້ນມັນໄດ້ສື່ສານຫຍັງແດ່. ເຄັດລັບໃນກິດຈະກຳໂຕນີ້ແມ່ນຈະສື່ສານໃຫ້ທຸກຄົນໄດ້ຮູ້ວ່າ ເຮົາສ້າງຄວາມເປັນທີມ. ສ່ວນຫຼາຍເກມນີ້ຈະເປັນເກມບັນເທີງເນາະ ແລະ ມີຄວາມເຮຮາ. ຢາກໃຫ້ໝູ່ໆຄູ່ໆສາມາດເອົາເກມນີ້ໄປຫຼິ້ນໃນ ເຮັດກິດຈະກຳ ຫຼືວ່າປະດິດໃສ່ທຸກໆຢ່າງເລີຍເນາະ ໃນກິດຈະກຳທີ່ເຈົ້າໄປເທຣນນິງ. ຢາກໃຫ້ຄູ່ຝຶກມີຄວາມເອັນຈອຍເນາະ ສາມາດເອົາເກມນີ້ໄປໄດ້. ຂໍຂອບໃຈ.